ລ່າສຸດເມື່ອກີ້ນີ້ເນາະ ເອັຟຊີກະຊິວ່າໃດ ບາງສ່ວນເນາະ ເພິ່ນກະຄິດໄປໃນທາງລົບເນາະ. ໂດຍ ບາງສ່ວນເພິ່ນກະໃຫ້ກຳລັງໃຈ ໂດຍ ທີ່ວ່ານ້ອງຫຼ້າຍັງບໍ່ທັນພ້ອມສ້າງຄອບຄົວ ເປັນຫຍັງຕ້ອງເປີດໃຈ ເພິ່ນວ່າແນວນີ້ຫັ້ນນະ. ນ້ອງຫຼ້າລອງອະທິບາຍເນາະ ແລ້ວກະຊີ້ແຈງໃຫ້ເອັຟຊີຟັງນຳກັນ ກະຄືນ້ອງກັບອ້າຍອຸດົມນີ້ຄົບກັນແຕ່ດົນລະບໍ່? ກະດົນແລ້ວ ເພິ່ນກະຕົວະເຮົາມາຫຼາຍແລ້ວນະ. ນ້ອງຫຼ້າໄປຕົວະເອົາເງິນເພິ່ນຫຼາຍ ແລະ ຖິ້ມເພິ່ນບໍ່ຫັ້ນນະ? ບໍ່ເຄີຍຕົວະ ຕັ້ງແຕ່ນັ້ນເພິ່ນມາໄດ້ປະມານ 2000 ຕະກີ້ເພິ່ນພາໄປຝາກກິນ ໄປກິນໝູກະທະ ເພິ່ນພາ. ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງແອນນາ ລອບຄ່ຳເນາະທຸກຄົນ. ມື້ນີ້ກະໄດ້ມາຫາເພິ່ນອີກເນາະ. ໂດຍ. ເປີດຮ້ານແລ້ວແຫຼະ? ເປີດແລ້ວແລ້ວ. ແລ້ວລຽບຮ້ອຍ. ໂດຍ. ແຕ່ລະມື້ນີ້ເປີດຮ້ານຈັກຄົນນ້ອງລະ? ບາງເທື່ອກະສອງຄົນ ບາງເທື່ອກະສາມຄົນ. ຖ້າວ່າຜູ້ໜຶ່ງບໍ່ຕື່ນກະເປີດສອງຄົນ. ໜ້າທີ່ຂອງນ້ອງຫຼ້ານີ້ເຮັດຫຍັງແດ່? ພາກັນແມ່ນແຕ່ໂຕະແລ້ວກະພາກັນນັ່ງເຝົ້າຮ້ານ. ຖູປອກຖູພື້ນນີ້ແມ່ນຂອງນ້ອງບໍ່? ແມ່ນ ພວກນ້ອງສອງຄົນ. ໂອ້ ສອງຄົນບໍ່? ແມ່ນ. ເຮັດຊ່ອຍກັນເນາະ. ໂດຍ. ແຕ່ວ່າເລື່ອງອາຫົງອາຫານນີ້ແມ່ນເຈົ້າບໍ່ໄດ້ເຮັດບໍ່? ບາງເທື່ອກະເຮັດຢູ່ ບາງເທື່ອກະບໍ່ໄດ້ເຮັດ. ບາງເທື່ອກະບໍ່ໄດ້ເຮັດ. ໂດຍ. ປະມານຈັກໂມງລູກຄ້າເຂົ້າແຕ່ລະມື້? ບາງເທື່ອຄົນກະສ່ຳນີ້ ບາງເທື່ອກະເຂົ້າ ບາງເທື່ອກະບໍ່ເຂົ້າ ບາງເທື່ອກະບໍ່ມີເລີຍ. ໂອ້ ສົມມຸດວ່າມື້ທີ່ວ່າເພິ່ນເຂົ້າມານີ້ ປະມານແບບ 9 ໂມງ 10 ໂມງບໍ່ ຫຼືວ່າເຂົ້າມາແຕ່ເວັນເລີຍລູກຄ້າ? ບາງຄົນກະເຂົ້າມາແຕ່ເວັນ. ບໍ່ຄົງທີ່ເນາະ. ທາງເຮົານີ້ເປີດຕ້ອນຮັບລູກຄ້ານີ້ຕັ້ງແຕ່ 3 ໂມງ ບ່າຍ 3 ເນາະ. ໂດຍ. ໂດຍ. ເປັນແນວໃດສະ ຫຼັງຈາກທີ່ວ່າລົງຄລິບໄປລ່າສຸດເມື່ອກີ້ນີ້ເນາະ ເອັຟຊີກະຊິວ່າໃດ ບາງສ່ວນເນາະ ເພິ່ນກະຄິດໄປໃນທາງລົບເນາະ. ໂດຍ. ບາງສ່ວນເພິ່ນກະໃຫ້ກຳລັງໃຈ ໂດຍ ທີ່ວ່ານ້ອງຫຼ້າຍັງບໍ່ທັນພ້ອມສ້າງຄອບຄົວ ເປັນຫຍັງຕ້ອງເປີດໃຈ ເພິ່ນວ່າແນວນີ້ຫັ້ນນະ. ນ້ອງຫຼ້າລອງອະທິບາຍເນາະ ແລ້ວກະຊີ້ແຈງໃຫ້ເອັຟຊີຟັງນຳກັນ ກະຄືນ້ອງກັບອ້າຍອຸດົມນີ້ຄົບກັນແຕ່ດົນລະບໍ່? ກະດົນແລ້ວ ເພິ່ນກະຕົວະເຮົາມາຫຼາຍແລ້ວນະ ແລ້ວເຮົາກະຢາກດູແລ ແບບເຮົາກະຕ້ອງດູສະການເພິ່ນກ່ອນວ່າເພິ່ນຊິແບບຄົນທີ່ແບບນັ້ນບໍ່ຫັ້ນນະ ເຮົາກະຕ້ອງດູແລ ເຮົາຕ້ອງແບບເບິ່ງໃຈເພິ່ນໄປກ່ອນຫັ້ນນະ. ຄືຄົບກັນມານີ້ຊິຮອດປີແລ້ວແມ່ນບໍ່? ໂດຍ. ຕັ້ງແຕ່ຊ່ວງທີ່ວ່ານ້ອງອົກຫັກເມື່ອກ່ອນ. ໂດຍ. ຕອນທີ່ວ່າອົກຫັກ ແລະ ໄດ້ມີການເວົ້າກັນ ແລ້ວກະເຈລະຈາກັນວ່າ ອ້າຍເພິ່ນນີ້ຊິມາຂໍນ້ອງຫຼ້າແລ້ວເນາະ. ໂດຍ. ປະມານຈັກເທື່ອອ້າຍເພິ່ນເວົ້າວ່າຊິມາຂໍນ້ອງຫຼ້າ ແຕ່ວ່າເພິ່ນຍັງບໍ່ໄດ້ມາ? ຕັ້ງແຕ່ບຸນອອກພັນສາແລ້ວ ຈົນຮອດ ມັນວ່າຊິຈົນຮອດບຸນໃຫຍ່. ໂດຍ. ບໍ່ເຫັນມາຂໍ ແຕ່. ໂດຍ. ພໍເຮົາຢູ່ຈຸດທີ່ວ່າເຮົາບໍ່ເອົາແລ້ວ ເຂົາຢາກມາຂໍຫັ້ນນະ. ໂດຍ. ແບບເຮົາກະຄົນແບບເຂົາກະລໍ ເຂົາກະລໍບໍ່ໄດ້ ເພາະວ່າເຂົາເປັນເດັກ ເຂົາຕ້ອງແບບຢາກມີແບບ ເວົ້າແລ້ວຄືຄຳໝາຍຄຳເວົ້າຫັ້ນນະ. ຄືເມື່ອກ່ອນນ້ອງຫຼ້າກະພ້ອມທີ່ຈະສ້າງຄອບຄົວໄປກັບອ້າຍອຸດົມເພິ່ນເນາະ. ໂດຍ. ແລະ ທີນີ້ດ້ວຍທີ່ວ່າອ້າຍເພິ່ນນະຕິດງານເນາະ ຕິດງານ ຕິດວຽກຕິດງານເພິ່ນແຫຼະ ບໍ່ໄດ້ມາຫານ້ອງ. ໂດຍ. ເປັນເວລານີ້ເກືອບ 1 ປີເນາະທຸກຄົນ ແລະ ມາຕອນນີ້ນ້ອງແອນນາກະເລີຍຮູ້ສຶກວ່າຢາກປ່ຽນໃຈ. ໂດຍ. ບໍ່ຢາກໃຫ້ ຊິວ່ານະ ບໍ່ຢາກສ້າງຄອບຄົວກັບເພິ່ນແລ້ວຕອນນີ້ເນາະ. ໂດຍ. ແມ່ນບໍ່? ໂດຍ. ຕາມທີ່ວ່າເອື້ອຍສຳພາດ ແລະ ເອື້ອຍຄິດວ່າຫັ້ນນະ. ໂດຍ. ເອັຟຊີ ແລະ ເພິ່ນກະເລີຍວ່າ ນ້ອງຫຼ້າໄປຕົວະເອົາເງິນເພິ່ນຫຼາຍ ແລະ ຖິ້ມເພິ່ນບໍ່ຫັ້ນນະ? ບໍ່ເຄີຍຕົວະ ຕັ້ງແຕ່ນັ້ນເພິ່ນມາໄດ້ປະມານ 2000 ຕະກີ້ເພິ່ນພາໄປຝາກກິນ ໄປກິນໝູກະທະ ແລ້ວເພິ່ນຝາກມາໃຫ້ແມ່ກະ ຝາກມາໃຫ້ແມ່ກະ 1000 ກະຊິເປັນ 3000 ໄດ້ແຄ່ນັ້ນ. ເລື່ອງເງິນນີ້ຄືບໍ່ແມ່ນປະເດັນເລີຍເນາະ. ໂດຍ. ຄືນ້ອງແອນນາຢືນຢັນວ່າບໍ່ໄດ້ເອົາເງິນເພິ່ນຫຼວງຫຼາຍ ຫຼືວ່າຫຼາຍຂະໜາດນັ້ນເນາະ. ໂດຍ. ແລະ ອ້າຍເພິ່ນກະຊ່ອຍ ແຕ່ລະຄັ້ງທີ່ເພິ່ນຊ່ອຍ ເພິ່ນກະຊ່ອຍດ້ວຍຄວາມເຕັມໃຈ. ໂດຍ ເພິ່ນຊ່ອຍເອງເພິ່ນ ເຮົາກໍບໍ່ໄດ້ຂໍຮ້ອງເພິ່ນຫັ້ນນະ. ລວມໆແລ້ວນີ້ກະປະມານ 2000 ກວ່າບາດຊີ້ບໍ່? ແຕ່ກີ້ຝາກມາໃຫ້ ແຕ່ກີ້ກໍມາຝາກພາໄປກິນໝູກະທະ 1000 ຕໍ່ມາກໍຝາກໄວ້ 1000 ກໍສອງ ແລ້ວເພິ່ນຝາກມາແມ່ທີຫຼັງກໍມັນເປັນ 1000 ພໍດີ 3000 ເອງຫັ້ນນະ. ເອົາ ຄົບກັນ ຮູ້ຈັກກັນເນາະ ຮູ້ຈັກກັນແລ້ວກະພູດຄຸຍຫຍັງກັນປະມານນີ້ ລົມກັນມານີ້ ເພິ່ນໃຫ້ເງິນຢູ່ປະມານ 3000 ເກືອບ 4000 ເນາະ. ໂດຍ. ໂອ້ ແລະຖ້າວ່າ FC ເວົ້າວ່ານ້ອງນີ້ໄປຕົວະເອົາເງິນເພິ່ນ ພໍເງິນເພິ່ນເບິດແລ້ວກະຖິ້ມເພິ່ນຫັ້ນນະ. ບໍ່ໄດ້ຕົວະເພິ່ນ ແບບເພິ່ນຕາມໃຈເພິ່ນຢາກໃຫ້ເອງ ເຮົາບໍ່ໄດ້ເອີ່ຍຂໍຫັ້ນນະ. ຫາກມັນຈັກຊິວ່າແນວໃດເນາະທຸກຄົນເນາະ ຄັນຕົວະກະມັນກໍໜ້າຈະບໍ່ແມ່ນປະເດັນນະ ເພາະວ່າເພິ່ນຊ່ອຍມານີ້ ມັນເປັນຈຳນວນເງິນທີ່ວ່າບໍ່ຫຼາຍບໍ່ໜ້ອຍເນາະນ້ອງຫຼ້າເນາະ. ໂດຍ. ກໍມີແຕ່ວ່າອ້າຍເພິ່ນກໍໂອເຄບໍ່ ທີ່ວ່ານ້ອງບອກວ່າ ບອກໄປປະມານນັ້ນວ່າຍັງບໍ່ທັນແບບຢາກແຕ່ງແລ້ວຕອນນີ້ຫັ້ນນະ ອ້າຍເພິ່ນໂອເຄແລ້ວບໍ່? ກໍອ້າຍອຸດົມນະ. ເຮົາກໍບໍ່ໄດ້ເວົ້າ ເພິ່ນກໍຖາມວ່າຊິໃຫ້ມາຂໍບໍ່ ເຮົາກໍຕົກລົງບໍ່ໄດ້ ເພາະວ່າເຮົາບໍ່ຢາກແບບຄົນຕົວະແລ້ວ ເຮົາບໍ່ຢາກແບບເຮົາລໍເກີນແບບນັ້ນນະ ເຮົາບໍ່ຢາກເອົາມາເຂົ້າໃນແລ້ວນະ. ຄວາມໝາຍວ່າບໍ່ຢາກຄິດແລ້ວຕອນນີ້. ໂດຍ. ລໍມານີ້ຫຼາຍເທື່ອແລ້ວ. ໂດຍ. ຕອນນີ້ກໍເລີຍແບບບໍ່ຢາກຕັ້ງຄວາມຫວັງໄວ້. ໂດຍ. ຫາກນ້ອງຫຼ້ານີ້ເວລາເວົ້າ ເພິ່ນອາດຈະບໍ່ເຂົ້າໃຈສິ່ງທີ່ເຈົ້າຢາກສື່ເນາະ. ໂດຍ. ຕອນນີ້ນີ້ຈິດໃຈກໍປ່ຽນແລ້ວ. ເມື່ອກ່ອນນີ້ເຈົ້າເຄີຍແບບວ່າຕັ້ງຄວາມຫວັງໄວ້ບໍ່? ໂດຍ ຕອນນັ້ນກໍວ່າເພິ່ນມາຂໍ ເພິ່ນເວົ້າວ່າເພິ່ນຊິມາຂໍອອກພັນສາ ເຮົາກໍວ່າ ເອີ ວິດອອກ ເພິ່ນອອກພັນສາແລ້ວ ເຂົາຊິມາຂໍແຕ່ແລ້ວ ບໍ່ມາຂໍເລີຍ. ໂອ້ ເອີ ມັນມີທີ່ມາທີ່ໄປເນາະ. ໂດຍ. ໃຜທີ່ຕິດຕາມນ້ອງແອນນາຕັ້ງແຕ່ກີ້ນີ້ຊິຮູ້ວ່າເພິ່ນລໍອ້າຍເພິ່ນ ນ້ອງແອນນານີ້ລໍອ້າຍອຸດົມເພິ່ນເນາະ. ໂດຍ. ແຕ່ວ່າຈຸດນີ້ກໍຄືຮູ້ສຶກວ່າມັນອີ່ມໂຕເນາະ ບໍ່ຢາກຕັ້ງຄວາມຫວັງອີ່ຫຍັງແລ້ວ. ໂດຍ. ຖ້າວ່າໃຫ້ເວົ້າກໍຕ້ອງໃຫ້ເວົ້າຄືຄຳເວົ້າຫັ້ນນະ ເຂົາຊິມາຂໍກໍຕ້ອງມາຂໍຈິງຫັ້ນນະ. ເອົ້າ ອັນນີ້ສົມມຸດວ່າເພິ່ນເວົ້າຊິມາຂໍສົງການນີ້ ແລະເພິ່ນມາອີ່ຫຼີເດ້ສະ ກະຊິເອົາບໍ່ ຫຼືວ່າແບບໃດ? ເຮົາກໍແບບບໍ່ເອົາແລ້ວນະ ແບບເປັນເຮົາລໍເກີນໄປແລ້ວ ເຮົາເສຍຄວາມຮູ້ສຶກຫັ້ນນະ. ລໍເກີນໄປແລ້ວ ແລ້ວກໍເລີຍບໍ່ເອົາບັດນີ້. ໂດຍ. ກະເຂົ້າໃຈທັງສອງຝ່າຍເນາະທຸກຄົນ. ແນວໃດກະ FC ຊ່ວຍກັນແບບພິຈາລະນາ ຫຼືວ່າຕັດສິນລອງເບິ່ງເນາະ. ເພາະວ່າແອນນານີ້ເພິ່ນກະຖາມມາດົນແລ້ວເນາະ ແລະເຮົາກະບໍ່ໄດ້ມີການຕົບການແຕ່ງ ຫຼືວ່າມີການມາຂໍຕາມທີ່ວ່າເພິ່ນເວົ້າໄວ້. ໂດຍ. ເລີຍເຮັດໃຫ້ເຮົານີ້ຮູ້ສຶກວ່າບໍ່ຢາກລໍ ບໍ່ຢາກຖ້າແລ້ວເນາະ. ໂດຍ. ເປັນແນວໃດຊະ ແບບເປີດໂອກາດໃຫ້ຕົວເອງ ກະມີຄົນເຂົ້າມາຄຸຍຢູ່ບໍ່? ກະມີຫຼາຍຢູ່ ຖ້າເຂົ້າມາຫຼິ້ນນຳຫັ້ນນະ. ມີຫຼາຍຢູ່ວ່າຊັ້ນເນາະ. ເພາະວ່າ ກະປະມານຫົກຄົນເຈັດຄົນນີ້ແຫຼະ. ເອີ ເພາະວ່າມື້ນັ້ນເນາະ ເຮົາກະໄດ້ມີການແຈກອັນລາຍເນາະ. ໂດຍ. ເພິ່ນທັກມາທາງລາຍຢ່າງດຽວບໍ່? ໂດຍ. ປະມານຫ້າຫົກຄົນ. ຄຸຍໄຫວຢູ່ບໍ່? ເຮົາບໍ່ວ່າງວຽກ ເຮົາກໍຕອບເພິ່ນບໍ່ໄດ້ ເຮົາກະບໍ່ໄດ້ຕອບ ເຮົາກະບໍ່ຕອບເພິ່ນ ບໍ່ໄດ້ລົງໄປອ່ານຫັ້ນນະ. ໂອ້ ໂດຍ ຕອນວ່າງຄ່ອຍຕອບວ່າຊັ້ນ ແມ່ນບໍ່ນ້ອງຫຼ້າ? ໂດຍ. ດີໃຈຢູ່ບໍ່ທີ່ວ່າມີຄົນທັກເຂົ້າມາຫຼິ້ນນຳ? ກະດີໃຈຢູ່ທີ່ວ່າມີຄົນທັກເຂົ້າມາຫຼິ້ນນຳ ທີ່ວ່າເຫັນຫົວເຮົາແບບນັ້ນຫັ້ນນະ. ທີ່ວ່າເພິ່ນບໍ່ລັງກຽດເຮົາເນາະ. ໂດຍ. ເພິ່ນເຂົ້າມາຄຸຍ ເພິ່ນກໍຄຸຍດີຢູ່ບໍ່? ໝາຍເຖິງວ່າ ກໍຄຸຍດີຢູ່ຫັ້ນນະ. ໂອເຄຢູ່ບໍ່ແຕ່ລະຄົນ? ແຕ່ລະຄົນເຂົາກໍຄຸຍມານະ ທັກມາຫາກໍມີແຕ່ດີ ແບບບໍ່ເວົ້າແບບຮ້າຍຫຍັງ ແບບເວົ້າແບບຈາດີເລີຍນະ. ກະຊ່ວງເວລາໃດທີ່ວ່າເຮົາໄດ້ທັກຄຸຍກັບເພິ່ນແດ່? ບາງເທື່ອກໍ ຮ້ານຂອງເຮົາ ບາງເທື່ອເຮົາກໍ ເຮົາບໍ່ມີລູກຄ້າ ເຮົາກໍເຂົ້າໄປທັກກັບເພິ່ນໄດ້ຊີ້ນະ. ຄັນຍາມມີລູກຄ້າ ເຮົາກໍທັກກັບເພິ່ນບໍ່ໄດ້. ໝາຍເຖິງວ່າຊ່ວງທີ່ເຮົາວ່າງ ໄດ້ຄຸຍສາຍກັບເພິ່ນຢູ່ບໍ່? ບໍ່ໄດ້ຄຸຍ. ແຕ່ລະຄົນບໍ່ໄດ້ຄຸຍສາຍກັບເພິ່ນເລີຍ? ບໍ່ໄດ້ຄຸຍກັບສາຍກັບເພິ່ນ. ໂດຍ ຄົນທີ່ເຂົ້າມາເພິ່ນຮູ້ບໍ່ວ່ານ້ອງຫຼ້າອ່ານໜັງສືບໍ່ໄດ້? ບາງຄົນກະຊິເຂົ້າໃຈວ່າອ່ານບໍ່ໄດ້ ບາງຄົນກໍອ່ານວ່າເຂົ້າໃຈວ່າອ່ານໄດ້. ຢ້ານວ່າເພິ່ນບໍ່ເຂົ້າໃຈ ແລ້ວເພິ່ນຊິພິມໜັງສືມາເນາະ. ໂດຍ. ແລະມັນຊິເຮັດໃຫ້ເຮົາບໍ່ເຂົ້າໃຈ. ໂດຍ. ເພິ່ນກໍອັດສຽງມາລະວ່ານ້ອງຫຼ້າ? ບາງຄົນກໍອັດສຽງມາ ບາງຄົນກໍບໍ່ອັດສຽງມາ ບາງຄົນກໍພິມເອົາ. ແລ້ວເຈົ້າບໍ່ໄດ້ບອກເພິ່ນບໍ່ວ່າເຈົ້າອ່ານໜັງສືບໍ່ເປັນເດີ? ເຮົາແບບ ເຮົາກໍບໍ່ວ່າງ ເຮົາກໍບໍ່ວ່າງຕອບເພິ່ນ ເຮົາກໍບໍ່ໄດ້ຕອບເພິ່ນຫັ້ນ. ເພິ່ນກໍຊິຄິດວ່ານ້ອງຫຼ້ານີ້ຂີ້ຄຸຍແຫຼະເນາະ ເພິ່ນທັກມາ ພິມມາ ແລ້ວກໍອ່ານ ແລ້ວກໍບໍ່ຕອບ. ເພາະວ່າເຮົາແບບເຮັດງານຫັ້ນນະ ເຮົາບໍ່ວ່າງ ລູກຄ້າເຂົ້າມາ ເຮົາກໍຈຶ່ງຕ້ອງເອົາໂທລະສັບມ້ຽນ ຫຼືວ່າມ້ຽນຖົງສົ້ງບໍ່ ຫຼືວ່າເອົາມ້ຽນໂຕະບໍ່ຫັ້ນນະ. ມັນຊິບໍ່ເຫ່ຍບໍ່ນ້ອງຫຼ້າ? ກໍບໍ່ເຫ່ຍ. ໄວ້ໂຕະໄວ້ຫຍັງ ໂທລະສັບນີ້ໄດ໋. ໂດຍ. ເອີ ລະວັງເດີ ລະວັງຊິບໍ່ໄດ້ຄຸຍກັບຜູ້ບ່າວເດີ ຫັນມາອີກທີບໍ່ເຈີແລ້ວເນາະ. ໂດຍ. ເຄີຍແບບວ່າມີລູກຄ້າຫຼາຍບໍ່ ເຂົ້າມາແບບຈົນຮັບບໍ່ໄຫວ? ມີຫຼາຍອີ່ຫຼີ ບາງເທື່ອກໍໂຕະ ບາງເທື່ອກໍສອງໂຕະ. ຄືເຮົາຕ້ອງໄດ້ຍື່ນເບ້ຍໃຫ້ເພິ່ນບໍ່? ແມ່ນ ເຮົາຕ້ອງແບບບໍລິການຍື່ນເບ້ຍໃຫ້ເຂົາຫັ້ນນະ. ໂອ້ ນ້ອງຫຼ້າກໍຍື່ນເປັນແລ້ວ. ໂດຍ ຍື່ນເບ້ຍໃຫ້ເພິ່ນຫັ້ນນະ. FC ກໍຍ້ອງມາຢູ່ເນາະ ເພິ່ນວ່າ ນ້ອງແອນນາຮູ້ສຶກວ່າພູດເກັ່ງ ຄຸຍເກັ່ງຂຶ້ນເນາະ ເພິ່ນວ່າແນວນີ້ນະ. ໂດຍ. ເວລາມາຂາຍເຄື່ອງແລ້ວຮູ້ສຶກວ່າ ຄຳເວົ້າຄຳຈານີ້ເປັນກວ່າເກົ່າເນາະ. ໂດຍ. ກໍຮູ້ສຶກຢູ່ບໍ່ວ່າຕົວເອງເວົ້າຫຼາຍຂຶ້ນກວ່າເກົ່າ ເວົ້າເປັນກວ່າເກົ່າ? ກໍຮູ້ສຶກຢູ່ ແບບວ່າເຮົາ ປົກກະຕິແຕ່ເກົ່າເຮົາຊິບໍ່ເວົ້າບໍ່ຫຼາຍປານໃດ. ເອີ. ແຕ່ພໍອັນເຮົາມາເຮັດງານແລ້ວ ມັນແບບເຮົາຮູ້ສຶກໃຫ້ເຮົາເວົ້າຂຶ້ນມາໄດ້ຫັ້ນນະ. ຄວາມສາມາດແບບເຮັດໃຫ້ເຮົາຂຶ້ນມາໄດ້ຫັ້ນນະ. ໂດຍ. ເມື່ອກ່ອນທີ່ວ່າມາສຳພາດນ້ອງຫຼ້າເນາະ ເພິ່ນກໍຊິ ໂດຍ ໂດຍ ປະມານນັ້ນເນາະທຸກຄົນ ແບບຂີ້ອາຍນະ. ໂດຍ. ແຕ່ມາຊຸດນີ້ນີ້ເພິ່ນກະ ເອີຍ ໃສ່ເລີຍ ແບບເຮົາເວົ້ານີ້ເພິ່ນກະຕອບກັບມາແບບວ່າກະຈ່າງແຈ້ງ ແບບເວົ້າຫຼາຍຂຶ້ນກວ່າເກົ່ານະ. ໂດຍ. ແນວໃດກະນ້ອງຫຼ້າຕັດສິນໃຈແລ້ວ ທາງເຮົາກະເຄົາລົບການຕັດສິນໃຈຂອງນ້ອງເນາະ ພຽງແຕ່ວ່າຊີ້ແຈງ ແລ້ວກະເວົ້າໃຫ້ FC ເພິ່ນຟັງຊື່ໆເນາະ. ໂດຍ. ບໍ່ແມ່ນວ່າຫາກະຮູ້ຈັກກັນເນາະ ຮູ້ຈັກແຕ່ດົນແລ້ວ. ໂດຍ. ແລ້ວກະອ້າຍເພິ່ນກະເວົ້າວ່າຊິມາຂໍຫຼາຍເທື່ອແລ້ວ ແຕ່ວ່າອ້າຍເພິ່ນຕິດງານ ກໍເລີຍເຮັດໃຫ້ນ້ອງແອນນານີ້ປ່ຽນໃຈ ຕອນນີ້ນີ້ແບບບໍ່ຢາກຕັ້ງຄວາມຫວັງອີ່ຫຍັງແລ້ວນະ ຫັ້ນນະທຸກຄົນ. ເມື່ອກ່ອນນີ້ກໍຮູ້ສຶກມັກເພິ່ນຢູ່ບໍ່? ແບບຕອນນັ້ນກໍຮູ້ສຶກມັກເພິ່ນຢູ່ ແຕ່ຕອນຊ່ວງນີ້ແບບບໍ່ມັກໃຜ ບໍ່ມັກລາວເລີຍຫັ້ນນະ. ເຮັດແບບ ຄືວ່າເຮັດໃຫ້ເຮົາແບບບໍ່ຢາກເວົ້ານຳເລີຍຫັ້ນນະ. ໂອ້ ເມື່ອກ່ອນຮູ້ສຶກມັກ ດຽວນີ້ບໍ່ຮູ້ສຶກມັກແລ້ວວ່າຊັ້ນ. ເອີ ປ່ຽນໄປແລ້ວເນາະ ແບບຄວາມຮູ້ສຶກເນາະ. ຕອນນີ້ນີ້ມີຄົນເຂົ້າມາແລ້ວແບບຖືກໃຈເຮົາເລີຍບໍ່? ມີຢູ່ບໍ່? ຍັງບໍ່ມີ ແບບເຮົາກໍຕ້ອງເບິ່ງອາການເພິ່ນວ່າເພິ່ນຊິຖືກໃຈເຮົາບໍ່ນະ ຕ້ອງຄຸຍກັບເພິ່ນໄປດົນໆກ່ອນຫັ້ນນະ. ໂດຍ. ສົງການນີ້ຖ້າວ່າມີ FC ເນາະ ເພິ່ນຢາກມາຫຼິ້ນນຳ ຢາກມາຫານ້ອງຫຼ້າ ໃຫ້ເພິ່ນມາບໍ່? ເພິ່ນຢາກມາກໍມາໄດ້ ຕ້ອນຮັບເພິ່ນຫັ້ນນະ ຕ້ອນຮັບ. ໂດຍ ໂດຍ. ນ້ອງຫຼ້າພັກງານມື້ໃດ? ບາງເທື່ອກໍອາດຈະ 15 ຫຼິ້ນບຸນສົງການຢູ່ຫັ້ນນະ. ສົງການນີ້ກໍອາດຈະໄດ້ພັກຢູ່ເນາະ. ໂດຍ. ແຕ່ບໍ່ຮູ້ວ່າມື້ໃດບໍ? ວັນທີນີ້ຮູ້ແລ້ວບໍ່ວ່າເຮົາຊິໄດ້ພັກວັນທີຫຍັງ? ບໍ່ຮູ້. ໃນໃຈນີ້ພັກແລ້ວນີ້ຊິໄປຫຼິ້ນໃສບໍ່? ຫຼິ້ນຢູ່ແຖວບ້ານ ຫຼິ້ນຢູ່ແຖວໃກ້ຮ້ານນີ້ແຫຼະ. ຫຼິ້ນແຖວໃກ້ນີ້. ໂດຍ. ເອີ ໂດຍ. ອັນນີ້ຫາແບບແຕ່ງໜ້າແຕ່ງຕາແລ້ວບໍ່ ຫຼືວ່າຫາກະຕື່ນນອນ? ຍັງບໍ່ແຕ່ງ ກະໄປວຽກໜ້ອຍໜຶ່ງ ກະແຕ່ງໜ້າ ແລ້ວກະຍັງບໍ່ອາບຮອດນ້ຳຫັ້ນນະ. ເອົາ ຄົນທີ່ຊື້ເຄື່ອງເຂົ້າຮ້ານນີ້ນ້ອງຫຼ້າບໍ່ ຫຼືວ່າເຈົ້າຂອງຮ້ານເລີຍ? ເພາະວ່າເຮົາອອກໄປວຽກ ແລ້ວກະເຮົາກະມາໜ້ອຍໜຶ່ງ ພໍດີກະມາລ້າງຖ້ວຍລ້າງບ່ວງ ກະພໍດີເປີດຮ້ານຫັ້ນນະ. ໂອ້ ໂດຍ. ກະດີເນາະ ມັນໃກ້ບ້ານເຮົາເນາະ. ໂດຍ. ເຮັດຢູ່ນີ້ກະດີຄືກັນເນາະ ມັນຢູ່ໃກ້ບ້ານ ແລ້ວກະເຮົາກະຊິໄດ້ແບບພັດທະນາຕົວເອງນຳ. ໂດຍ. ເວລາແບບຜູ້ບ່າວເຂົ້າມາຮ້ານນີ້ ເຂົາກໍຈີບເຮົາຢູ່ບໍ່? ກໍບໍ່ໄດ້ຈີບ. ຢ້ານວ່າເນາະ ຜູ້ບ່າວຈີບ ເຫັນຜູ້ສາວຍິ້ມເບຍແລ້ວ ຢອດຄຳວົງຄຳຫວານໃສ່ ບໍ່ໄດ້ເຮັດບໍ່? ບໍ່. ບໍ່ມີເນາະ. ກະໂອເຄຊະເນາະທຸກຄົນ ເລື່ອງລາວກະມີແຕ່ປະມານນັ້ນ ມີແຕ່ວ່າຊິໃຫ້ນ້ອງເພິ່ນໄປຕຽມໂຕຮັບແຂກເນາະ ໂດຍ ແບບເປີດຮ້ານແລ້ວ ແຕ່ວ່າຍັງບໍ່ທັນໄດ້ອາບນ້ຳແຕ່ງເຄື່ອງເນາະ. ໂດຍ. ໂດຍ ຂະໜາດຍັງບໍ່ໄດ້ແຕ່ງຕົງແຕ່ງໜ້າເດ້ ຍັງງາມເນາະທຸກຄົນເນາະ. ກະໂອເຄຊະ ສຳລັບຄລິບນີ້ກະມີແຕ່ຈະໄດ້ຂໍໂຕໂຈະໄວ້ກ່ອນເນາະ ເພາະວ່າຄ່ຳມືດແລ້ວເນາະ ແສງກະຢາກເບິດແລ້ວແຫຼະທຸກຄົນເອີຍ. ມື້ໜ້າມື້ໃນວ່າກັນໃໝ່ເນາະ. ໂດຍ ສະບາຍດີນ້ອງຫຼ້າ.